ະບາຍດີເດີ FC ທຸກຄົນເນາະ. ມື້ນີ້ລະດັບນ້ຳບ້ານຮັດສວນຮູ້ສຶກວ່າຂຶ້ນຫຼາຍເນາະ. ຕອນນີ້ ມື້ນີ້ຮູ້ສຶກວ່າຂຶ້ນຫຼາຍກວ່າເກົ່າ. ອັນນີ້ເປັນນ້ຳງື່ມເດີ ທ່າບັກຮັດສວນເນາະ ກຳລັງຊິຂ້າມນ້ຳໄປທາງຮັດສວນຕານປ່ຽວເນາະ. ນ້ຳຂຶ້ນຫຼາຍພີ່ນ້ອງ ຂຶ້ນຫຼາຍທີ່ສຸດເລີຍ. ທ່າບັກຮັດສວນ. ນ້ຳຂຶ້ນແທ້ຄືວ່າ. ມັນ